ຊື້ຂະໜົມ. ອ້າວ ພີ່ນ້ອງ ມາເລາະເບິ່ງນ້ຳແກ່ງ ນ້ຳຝົນຖ້ວມໝູ່ບ້ານຊົນເຜົ່າຕາໂອຍເນາະ. ຕອນນີ້ບັນຍາກາດຍາມເຊົ້າໆນະພີ່ນ້ອງ. ດຽວພາເລາະຊົມໝູ່ບ້ານເຂົາເຈົ້າເນາະ ວິຖີຊີວິດຍາມເຊົ້າ. ໂອ້ ຝົນກຳລັງຊິຕົກພີ່ນ້ອງ. ໂອ້ ມືດຝົນມາອີກແລ້ວພີ່ນ້ອງເນາະ ມືດຝົນຟ້າຄຶ້ມມາອີກແລ້ວພີ່ນ້ອງ. ພາເລາະຊົມໝູ່ບ້ານກ່ອນຈັກໜ້ອຍ. ເນາະ ນ້ຳຖ້ວມເດ້ນີ້ພີ່ນ້ອງ ເຫັນບໍ່? ນ້ຳຖ້ວມເນາະ ນ້ຳຫາກະແຫ້ງ ຫາກະແຫ້ງລົງມາພີ່ນ້ອງ. ບັນຍາກາດຊ່ວງເຊົ້ານີ້ເຮັດ ເຂົາເຈົ້າໄປຫາຢູ່ຫາກິນສຳບາຍແລ້ວຕອນເຊົ້າເນາະ ວິຖີຊີວິດຍາມເຊົ້າ. ນີ້ນ້ຳແຫ້ງບົກລົງຫຼາຍພີ່ນ້ອງ ເຫັນບໍ່? ແຫ້ງບົກລົງຫຼາຍເນາະ. ເອົ້າ ສະບາຍດີພີ່ນ້ອງ FC ແຟນຄລັບພີ່ນ້ອງເນາະ ວັນນີ້ມາອັບເດດນ້ຳຖ້ວມບ້ານເປັນວັນທີສາມຕິດຕໍ່ກັນແລ້ວພີ່ນ້ອງ. ຫາກະແຫ້ງແລ້ວພີ່ນ້ອງເນາະ ບັນຍາກາດຕອນເຊົ້າໆພີ່ນ້ອງ ນ້ຳແຫ້ງລົງຫຼາຍພີ່ນ້ອງເນາະ. ນີ້ເປັນນ້ຳຖ້ວມວັນທີສາມຕິດຕໍ່ກັນຢູ່ທີ່ບ້ານຫຼົ່ມສັກໃຕ້ ເມືອງບາຈຽງ ແຂວງຈຳປາສັກເນາະພີ່ນ້ອງ. ອັບເດດສະຖານະການວັນນີ້ ຫາກະຫຼຸດລົງໜ້ອຍໜຶ່ງພີ່ນ້ອງເນາະ ຖືວ່າຫຼຸດລົງຫຼາຍແລ້ວພີ່ນ້ອງເນາະ. ບັນຍາກາດຍາມເຊົ້າໆ ຊ່ວງເຊົ້າມື້ນີ້ ນີ້ ນ້ຳແຫ້ງຫຼາຍພີ່ນ້ອງ. ບັນຍາກາດຊ່ວງເຊົ້ານີ້ ຖືວ່າອາກາດດີແລ້ວພີ່ນ້ອງເນາະ. ນີ້ກໍເປັນພາບບັນຍາກາດທີ່ເກັບມາໃຫ້ເບິ່ງໄດ້ຊົມກັນ ຢູ່ທີ່ບ້ານຫຼົ່ມສັກໃຕ້ ເມືອງບາຈຽງ ແຂວງຈຳປາສັກ ຊ່ວງເຊົ້າວັນນີ້ພີ່ນ້ອງ. ທ້ອງຟ້າກໍເລີ່ມມືດມາອີກແລ້ວພີ່ນ້ອງເນາະ. ນີ້ ບາງຄົນໄດ້ເກັບເຄື່ອງເກັບຂອງຂຶ້ນໄປຢູ່ທີ່ບ່ອນສູງ ບ່ອນສູງໆນະພີ່ນ້ອງເນາະ. ບັນຍາກາດການຫາຢູ່ຫາກິນຂອງພີ່ນ້ອງສ່ວນຫຼາຍກະໃສ່ເບັດໃສ່ມອງ ຊ່ອນເດ້ພີ່ນ້ອງ. ພຸ້ນ ນ້ຳຫາກະແຫ້ງເລີຍ ແຕ່ວ່ານ້ຳຖ້ວມເບິດເລີຍພີ່ນ້ອງນີ້. ປ່ານີ້ ຫຍ້າຂິວ ຫຍ້າຄານີ້ ແຫ້ງຍຸບລົງເລີຍ. ຕະກີ້ພີ້ ຖ້ວມປາຍກົກໄມ້ພີ້ເດ້ພີ່ນ້ອງເນາະ. ນີ້ ບ່ອນເຂົາເຈົ້າຂົນເຄື່ອງອົບພະຍົບອອກຈາກບ່ອນທີ່ຕ່ຳ ຂຶ້ນໄປຫາບ່ອນທີ່ສູງພີ່ນ້ອງ. ວັນນີ້ອັບເດດເປັນວັນທີສາມແລ້ວພີ່ນ້ອງ ຕິດຕໍ່ກັນເນາະ. ບັນຍາກາດຊ່ວງເຊົ້າ ນ້ຳກໍຫຼຸດລົງແດ່ ແຕ່ວ່າເອົາໄຄແດ່ພີ່ນ້ອງ. ວິຖີຊີວິດຂອງພີ່ນ້ອງທາງຝັ່ງລາວໃຕ້ບ້ານເຮົາກໍຖືວ່າການຢູ່ກິນລຳບາກເນາະ. ບາງເທື່ອກະໄດ້ຂົນເຄື່ອງອົບພະຍົບ ເຄື່ອງໃຊ້ຂອງສອຍ ຈາກບ່ອນຕ່ຳຂຶ້ນໄປຢູ່ບ່ອນສູງ ເພື່ອເອົາຊີວິດລອດເນາະ. ໃນບັນຍາກາດຊ່ວງເຊົ້າໆວັນນີ້ ຕະກີ້ນ້ຳພຽງພຸ້ນນະພີ່ນ້ອງເນາະ ພີ້ ພຽງປາຍພີ້ເນາະ ປາຍຫຼັງພີ້ ປາຍກຳແພງພີ້ພີ່ນ້ອງ. ຫາກະຫຼຸດລົງພີ່ນ້ອງ ຫຼຸດລົງຫຼາຍແລ້ວເດີພີ່ນ້ອງເນາະ. ຕະກີ້ທາງແຖວນີ້ນ້ຳຖ້ວມເບິດ ເຫັນບໍ່? ເປັນບ່ອນນ້ຳຖ້ວມ ມັນຈະຄ້າງໄວ້ເນາະ ຄ້າງຕົມໄວ້. ອັບເດດສະຖານະການເປັນວັນທີສາມ ທີສີ່ຕິດຕໍ່ກັນ. ຜູ້ຄົນສັນຈອນເສັ້ນທາງໂຕນີ້ຖືວ່າທ່ຽວໄປສະດວກສະບາຍ, ການສັນຈອນກໍສະບາຍເນາະ, ໄປຕະເລາະຕະຫຼາດກໍສະບາຍ, ໄປຫາຢູ່ຫາກິນກໍງ່າຍເນາະພີ່ນ້ອງເນາະ. ມືດຝົນກຳລັງມາອີກແລ້ວພີ່ນ້ອງເອີຍ, ມືດຟ້າມືດຝົນເນາະ. ເບິ່ງຈູນ້ອງໆ ຈະໄປຫາຢູ່ຫາກິນ ໄປເຊາະໄປຊ່ອນກັນ. ນີ້ແຫຼະວິຖີຊີວິດຍາມເຊົ້າໆຂອງໝູ່ບ້ານຊົນເຜົ່າຕາໂອຍ ຢູ່ທີ່ເມືອງບາຈຽງ ແຂວງຈຳປາສັກ ເຜົ່າລາວເທິງພີ່ນ້ອງ. ຈົນນ້ອງໆກຳລັງຈະອອກໄປຫາກິນ ຫາປູຫາປາ ຫາອີ່ໜຽວອີ່ຮວກໄປຊ່ອນກັນ ຫຼັງຈາກນ້ຳແຫ້ງຫຼຸດລົງແລ້ວພີ່ນ້ອງ. ກຳລັງໄປຖ່າຍ ສອນເອົາສະວິງສະຫວັງ ເດັກນ້ອຍກໍມີ ໜ້າມາລອມມາແລມຢູ່ ເປັນຕາຮັກເນາະ. ໄປສອນທາງໃດລະ? ໄປສະນີ້ຄືກັນນີ້. ໄປສອນທາງໃດ? ນີ້ໜອງພຸງ. ອໍ ໄປໜອງພຸງ ໜອງບຸງ. ເອີ ໜອງພຸງ. ອໍ ຄືບໍ່ສອນຢູ່ນີ້ລະ? ບໍ່ ບໍ່ ບໍ່. ອ້າວ ຂີ້ດຽດເນາະ. ນ້ຳມັນເປື້ອນ. ນ້ຳຈັກອີ່ສັງ ຕົວນ້ຳອີ່ສັງ?